ໃນວັນທີ 22 ເມສາ 2024 ຜ່ານມານີ້, ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານການຄ້າມະນຸດ ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ຮັບແຈ້ງຄວາມຈາກຜູ້ປົກຄອງຜູ້ຖືກເຄາະຮ້າຍຈາກການຄ້າມະນຸດ ຢູ່ບ້ານຈອມສີ ເມືອງຄຳ ແຂວງຊຽງຂວາງ ວ່າມີກຸ່ມແກ້ງຢູ່ບ້ານດຽວກັນເຄື່ອນໄຫວຕົວະຍົວະເອົາຍິງສາວເພື່ອໄປເປັນເມຍຄົນຈີນ. ພາຍຫຼັງໄດ້ຮັບແຈ້ງຄວາມ, ເຈົ້າໜ້າທີ່ຈຶ່ງໄດ້ຈັດຕັ້ງກຳລັງວິຊາສະເພາະລົງກວດກາເກັບກຳຂໍ້ມູນຢ່າງລະອຽດ. ຜ່ານການເກັບກຳຂໍ້ມູນຈຶ່ງໄດ້ຊອກຮູ້ ແລະ ກັກຕົວນາຍໜ້າທີ່ເຄື່ອນໄຫວຕົວະຍົວະເອົາຍິງສາວໄປຂາຍໃຫ້ຄົນຈີນໄດ້ຈຳນວນສາມຄົນຄື ຜູ້ທີໜຶ່ງ ນາງໄມ ອາຍຸ 33 ປີ, ຜູ້ທີສອງ ນາງທອງ ອາຍຸ 54 ປີ ແລະ ຜູ້ທີສາມ ນາງພອນ ອາຍຸ 39 ປີ. ທັງສາມແມ່ນປະຊາຊົນຢູ່ບ້ານຈອມສີ ເມືອງຄຳ ແຂວງຊຽງຂວາງ. ຜ່ານການສອບສວນຂອງເຈົ້າໜ້າທີ່, ພວກກ່ຽວໄດ້ຮັບສາລະພາບວ່າ ໄດ້ເຄື່ອນໄຫວຕົວະຍົວະເອົາຍິງສາວຢູ່ບ້ານດຽວກັນໄປເປັນເມຍຄົນຈີນແທ້, ເຊິ່ງໄດ້ເຄື່ອນໄຫວມາແຕ່ປີ 2016 ເປັນຕົ້ນມາ, ໂດຍມີຜູ້ຖືກເຄາະຮ້າຍຈຳນວນຫຼາຍແລ້ວ. ຍິງສາວຖືກຕົວະຍົວະແຕ່ລະຄົນແມ່ນມີອາຍຸລະຫວ່າງ 18 ຫາ 20 ປີ. ພວກກ່ຽວດັ່ງກ່າວນີ້ແມ່ນເປັນນາຍໜ້າໃຫ້ຄົນຈີນທີ່ຢູ່ແຂວງຫຼວງນ້ຳທາ. ໂດຍໃຫ້ອຸບາຍຕໍ່ຜູ້ປົກຄອງຂອງຜູ້ຖືກເສຍຫາຍວ່າ ມີຄົນຈີນທີ່ເປັນຄົນໂສດ ແລະ ມີເງິນຫຼາຍ, ຢາກໄດ້ເມຍເປັນຄົນລາວ. ຖ້າຫາກຜູ້ໃດຕົກລົງແຕ່ງງານກັບບຸກຄົນດັ່ງກ່າວ, ແມ່ນຈະໄດ້ຄ່າດອງເປັນຈຳນວນ 150 ລ້ານກີບ. ຫຼັງຈາກຕົວະໄດ້ແລ້ວ, ແມ່ນໄດ້ໄປສົ່ງໃຫ້ຄົນຈີນຢູ່ຊາຍແດນບໍ່ຫານບໍ່ເຕັນ ແຂວງຫຼວງນ້ຳທາ ເພື່ອຂ້າມໄປປະເທດຈີນ. ຜ່ານການຕົວະຍົວະຂອງພວກກ່ຽວ, ໄດ້ມີຍິງສາວຕົກເປັນເຫຍື່ອຈຳນວນຫຼາຍຄົນແລ້ວ. ຈຳນວນໜຶ່ງແມ່ນຍັງຢູ່ລາວ ແລະ ອີກຈຳນວນໜຶ່ງແມ່ນໄປຢູ່ປະເທດຈີນແລ້ວ. ພວກກ່ຽວຍັງໄດ້ຮັບສາລະພາບຕື່ມອີກວ່າ ການເປັນນາຍໜ້າດັ່ງກ່າວ ແມ່ນໄດ້ຮັບຄ່າຕອບແທນ 20 ຫາ 35 ລ້ານກີບ ຕໍ່ຄົນຕໍ່ຄັ້ງ. ການກະທຳດັ່ງກ່າວນີ້ ເຫັນວ່າມີເຈດຕະນາຕິດຕໍ່ເອົາຍິງສາວຄົນລາວ ໃຫ້ເອົາຜົວຄົນຈີນ ໂດຍຊອກຫາຂົນສົ່ງ ຫຼື ນຳສົ່ງ ແລະ ບໍ່ມີເອກະສານ ໂດຍໄດ້ຮັບເປັນຄ່າຕອບແທນ, ເຊິ່ງເປັນການກະທຳຜິດໃນສະຖານການຄ້າມະນຸດມາດຕາ 215 ຂອງປະມວນກົດໝາຍອາຍາສະບັບປັບປຸງປີ 2017. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ນຳຕົວພວກກ່ຽວມາດຳເນີນຄະດີຕາມລະບຽບກົດໝາຍ ແລະ ຍັງຈະໄດ້ຂະຫຍາຍຜົນຫາກຸ່ມແກ້ງຮ່ວມຂະບວນການນຳກັນມາດຳເນີນຄະດີ, ພ້ອມທັງຊອກຫາຊ່ອງທາງຊ່ວຍເຫຼືອຜູ້ຖືກເຄາະຮ້າຍທີ່ຍັງຢູ່ປະເທດຈີນກັບມາບ້ານເກີດເມືອງນອນ. ດັ່ງນັ້ນ, ຈຶ່ງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນຊາວໜຸ່ມຍິງສາວ ໃຫ້ມີສະຕິລະມັດລະວັງຕົວ, ບໍ່ໃຫ້ຫຼົງເຊື່ອກົນອຸບາຍຂອງກຸ່ມຄົນບໍ່ຫວັງດີ ທີ່ມາຕົວະຍົວະຫຼອກລວງຢ່າງເດັດຂາດ. ຖ້າຫາກພົບເຫັນນາຍໜ້າມາເຄື່ອນໄຫວຕົວະຍົວະຫຼອກລວງຢູ່ພາຍໃນບ້ານ, ໃຫ້ລາຍງານຕໍ່ເຈົ້າໜ້າທີ່ໂດຍຮີບດ່ວນ ເພື່ອຊອກຫາວິທີແກ້ໄຂໃຫ້ທ່ວງທັນຕໍ່ເວລາ.